ແຮະລາວ. ປ້າລຸງ FC ກໍຖາມຫານ້ອງພະລັກຢູ່. ສະບາຍດີ. ອັນນີ້ສະບາຍດີຈ້າເນາະ ຈ້າເດີ ສະບາຍດີເດີ. ສະບາຍດີ. ໂດຍ ເອົາ ຂອງຝາກຈາກເຊໂນ ທາງຜູ້ໃຫຍ່ເພິ່ນຝາກຊື້ມາໃຫ້ເນາະ. ເອົາລົງມາຈາກທ້າຍລົດກໍຕີນຮົ່ວຊ້ຳ ວ່າຊິໄປຫານ້ອງອາເຈືອງກໍໄດ້. ເອົາ ວາສະໜາເພິ່ນພີ່ນ້ອງເນາະ ສ້ອມກ່ອນຈັກໜ່ອຍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ ກະຢູ່ບ້ານຊ່ອງເຮືອນຊານຂອງນ້ອງອາເຈືອງ ນ້ອງຮາງ ນ້ອງພະລັກ ວ່າຊັ້ນຊະພີ່ນ້ອງເນາະ. ເອົາ ຮອດຍາມຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ ທາງເຮົາກະຫາກະໄດ້ແຕ່ອອກມາຈາກບ້ານນ້ອງແອນເນາະ. ພໍດີພີ່ນ້ອງເນາະ ເຂົ້າມາຕອນຄ່ຳໆ ເນາະ ພໍດີມີຜູ້ໃຫຍ່ໃຈດີທາງຝັ່ງໄທເນາະ ໄດ້ຊ່ອຍອຸດໜູນແມ່ນ້ອງອິນເຕີນຳ ແລ້ວກະຊ່ອຍຊື້ຂອງຝາກຂອງຕ້ອນມາໃຫ້ຄອບຄົວນ້ອງພະລັກເນາະ ນ້ອງອາເຈືອງ ນ້ອງຮາງ ຄອບຄົວຄົນຂະຫຍັນວ່າຊັ້ນຊະ. ປາດໂທ້ ມາບາດນີ້ພີ່ນ້ອງເນາະ ຄືໜັງຄົນລະມ້ວນເລີຍພີ່ນ້ອງເນາະ. ມາບາດນີ້ສະຫວາດສະເຫວີຍ ມີຮອດຕົ້ນລີ້ນມັງກອນ ປູກປູທາງຍ່າງໄປຫ້ອງນ້ຳ. ເອົາ ງາມໆ ພີ່ນ້ອງເນາະ. ເອົາ ເຮົາມາເບິ່ງ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ປາດໂທ້ ພະລັກນ້ອຍ ຍິ້ມເປີ້ຍໂລດພີ່ນ້ອງເນາະ. ໂອ້ຍ ຈື່ກໍໄດ້ຢູ່ບໍ່ເດ້ເນາະ. ເອົາ ບໍ່ໄດ້ເຫັນແຕ່ດົນເລີຍເດ້ນີ້. ພາລູກຊັກຜ້າບໍ່ລະ? ເອີຍເນາະ ສະບາຍດີ ສະບາຍດີທາງນ້ອງຮາງ. ສະບາຍດີ ສຸຈ້າ ສຸຈ້າເປັນບໍ່? ຫື? ເອີ ເນາະ ງານດອງເນາະມື້ນີ້ເນາະ. ໂອ້ ຕຶ້ມໆ ຢູ່ພີ່ນ້ອງເນາະ. ອ້າວ ແຕ່ກໍໄດ້ຢູ່ດອກ. ທາງນ້ອງອາເຈືອງກໍໄປຮ່ວມງານ. ພາລູກຊັກຜ້າ. ບໍ່ໜາວເລີຍ? ຫື? ບໍ່ໜາວບໍ່? ໜາວບໍ່? ເອີ ໄດ້ລົດຫຼິ້ນໃໝ່ບໍ່? ໄດ້ລົດຫຼິ້ນໃໝ່ບໍ່ລູກ? ຍັງຍ່າງໄດ້ແລ້ວບໍ່? ໄດ້ຈັກເດືອນແລ້ວທ້ອງເຈົ້ານ້ອງຮາງ? ຮະ? ຍັງບໍ່ຮູ້ຊ້ຳ? ຍັງບໍ່ໄດ້ບອກ. ເອົານີ້ ເອົາ ມັນມີຂອງຝາກຂອງຕ້ອນຈາກຜູ້ໃຫຍ່ໃຈດີເພິ່ນເດີ. ໂດຍເນາະ ຈາກແມ່ໃຈດີທາງຝັ່ງໄທເນາະ ຊື້ອຸດໜູນຊ່ອຍແມ່ນ້ອງອິນເຕີເພິ່ນແຕ່ບ້ານນັ້ນແຫຼະພີ່ນ້ອງເນາະ. ມາຮອດນ້ອງເພິ່ນກໍຊິຄ່ຳໆ ແດ່ຈັກໜ່ອຍເນາະ ເພາະວ່າໄປບ້ານນ້ອງອັນ ອີຫຍັງ ນ້ອງແອນເນາະ ບ້ານນ້ອງນາງນ້ອຍເພິ່ນພີ່ນ້ອງເນາະ. ເອີຍ ໃຊ້ພະລັກລູກ ຫື? ຍັງຈື່ກັນໄດ້ຢູ່ບໍ່? ບໍ່ໄດ້ພໍ້ກັນແຕ່ດົນແຫຼະເນາະ. ນີ້ ອຸ່ນກ່ອນເດີຫຼ້າເດີ ອັນສີດ ອັນຈາມເອັນນະເດີ. ອຸ່ນຈັກໜ້ອຍໜຶ່ງໃຫ້ມັນອັນອຸ່ນ ມັນຈຶ່ງບໍ່ເປັນໄຂ້. ຕຸຈ້າລູກ ຕຸຈ້າເປັນແລ້ວບໍ່? ຕຸຈ້າເປັນແລ້ວບໍ່? ເນາະ ໃຜຕັດຜົມໃຫ້ນີ້ຮະ? ອາເຈືອງຕັດເອງ. ເອົ້າ ຈະມາຕັດໃຫ້ລູກກັນຊົງເທ່ແທ້ເນາະ ຊົງໄວລຸ້ນຕິເບິ່ງລະ. ອຶບ ຍິ້ມເປີ້ຍໂລດ ຍັງຈື່ກັນໄດ້ຢູ່. ລາວບໍ່ຢູ່. ແຮະລາວ. ປ້າລຸງ FC ກໍຖາມຫານ້ອງພະລັກຢູ່ເນາະ. ເອົາ ໄປຫຼິ້ນໄປແອ່ນແວະວຽນຫານ້ອງອາເຈືອງກັບພະລັກແດ່ເດີ ເພິ່ນວ່າເນາະ. ເອີ ບາຍດີ ບາຍດີປ້າລຸງ ບາຍດີ ບາຍດີດູ ຮູ້ຈັກກັນ. ເນາະ ຊັກຜ້າລາວກໍເດ້ ເປັນເດ້. ເອົ້າ ມາບັດນີ້ເປັນແລ້ວບັດນີ້ເນາະ. ມື້ນີ້ມີໃຜເຂົ້າມາຫາແດ່ນ້ອງຮາງ? ບ່າວຊຽງ. ທາງບ່າວຊຽງເພິ່ນເນາະ. ເປັນໃດທາງນ້ອງອາເຈືອງໄປອັນ ຊ່ອຍທຳຄວາມສະອາດເຮືອນຊານບ້ານຊ່ອງ ບ້ານເຊົ່າຂອງທາງບ່າວຊຽງເພິ່ນ? ນ້ອງອາເຈືອງໄປ ເຈົ້າບໍ່ໄດ້ໄປເນາະ? ໂດຍ. ນ້ອງຮາງບໍ່ໄດ້ໄປ ເອົາລູກຢູ່ເຮືອນວ່າຊັ້ນຊະ. ມີນ້ອງສອນກັບນ້ອງອາເຈືອງໄປພີ່ນ້ອງເນາະ ໄປຊ່ອຍທຳຄວາມສະອາດ. ເອົ້າ ເອົ້າ ໄປໃສ ໄປໃສ ໄປໃສ? ມາຫານ້າບ່າວບໍ່? ມາຫາລຸງບໍ່? ຫື? ບໍ່? ເກັ່ງຢູ່ເດ້ຮະ. ຄານກໍໄດ້ແລ້ວບັດນີ້ບໍ່? ຕຸ້ຍ ເລີ່ມຊິດຳແລ້ວບາດ ເລີ່ມຊິບໍ່ຂາວແລ້ວ ລາວໃຫຍ່ແລ້ວບາດນີ້. ແຕ່ຍັງຂາວກວ່າລຸງຢູ່ລູກ. ແນວໃດ? ຫື? ແນວໃດ? ຫື? ແກ້ວເພິ່ນເນາະ. ຫົມລາວລຽບງາມນີ້ເນາະ. ໃຊ້ແຂ້ວມີຈັກເຫຼັ້ມແລ້ວ? ອ້າວ ແຂ້ວເຕັມປາກປານນີ້. ລຸງຊຽງມາຫາບໍ່ມື້ນີ້? ນີ້ເນາະ. ທາງນ້ອງອາເຈືອງເພິ່ນຍັງໄປຮ່ວມງານຢູ່ພີ່ນ້ອງເນາະ ບໍ່ໄດ້ຢູ່ເຮືອນ. ເປັນໃດ ອັນນ້ອງຮາງ ນອນຫຼັບຝັນດີຄືເກົ່າໄດ໋ລູກໄດ໋? ໂດຍ. ໃສ ນ້ອງສາວອອນຢູ່ເຮືອນບໍ່ເດ້ເນາະ? ກໍຢູ່ເຮືອນນະ ວັນນີ້ວັນດອງ. ເພິ່ນໄປຊ່ອຍດອງເພິ່ນບໍ່ຈັກ ຫຼືວ່າເພິ່ນຢູ່ເຮືອນເນາະ? ຂາຍກະແລັມ ໄປຂາຍກະແລັມ. ໂດຍ ຂາຍກະແລັມຢູ່ງານດອງ. ໂອ້ ຂາຍກະແລັມຢູ່ງານດອງ. ອ້າວເນາະ ຊິພໍ້ເພິ່ນຢູ່ເຮືອນຢູ່ບໍ່ເດ້ບາດນີ້ເນາະ. ພໍດີມີທາງຜູ້ໃຫຍ່ໃຈດີເພິ່ນໄດ້ໃຫ້ເອົາເຄື່ອງຢູ່ຂອງກິນນັ້ນແຫຼະເນາະ ມາຝາກມາຕ້ອນທາງສາວອອນເພິ່ນນຳພີ່ນ້ອງເນາະ. ແລ້ວກໍອັນນີ້ລະເມືອແລ້ວແຕ່ງານ. ໜ້າຊິເມືອແຕ່ງເຮືອນດອງ ເຮືອນງານດອງແຫຼະເນາະ. ງານດອງອັນເຈົ້າຂອງທີ່. ໂອ້ ລົ້ມລູກ. ໃສໆ ເບິ່ງ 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 ຈັບຄົນນ້ອຍກ່ອນນະ ຈັກບາດ ບໍ່ໄດ້ຈັບແຕ່ເຫິງເດ້. ຫື? ປຽກໝົດແລ້ວ. ປຽກເລີຍບາດນີ້ເນາະ ອາບນ້ຳຍາມແລງເລີຍ ໜາວໆເລີຍເພິ່ນບາດນີ້. ໃສ ຮຶບ ໃສ ໃສ ເດີ ລຸກຂຶ້ນ ລຸກຂຶ້ນ ແລ້ວແນມຫາໄມເດ້ນີ້ເນາະ. ໂອ້ຍ ປຽກຕອນຢອດນີ້ ວ່າເອົາພາລູກອາບນ້ຳ ແລ້ວກໍເອົາເພິ່ນໄປເຊັດເດ້ນີ້ ເພິ່ນຊິເປັນໄຂ້ເດ້ ປອດຂຶ້ນເດ້ ໜາວນີ້. ອາບແລ້ວນ້ຳ. ເອົາ ຮຶບ ໃສ ມືແດ່. ແຕະ ແຕະ ເອົາ ລາວຕຸຈາເປັນແລ້ວເດ້ພີ່ນ້ອງເນາະ. ເອົາ ປ້າລຸງ FC ຄືຊິຄິດຮອດຄິດເຖິງນ້ອງພະລັກຢູ່ພີ່ນ້ອງເນາະ. ເອົາ ເຮືອນຊານບ້ານຊ່ອງເພິ່ນກໍ ໂອ້ຍເນາະ ເປັນຕາຢູ່ສະອາດສະອ້າງຄັກຫຼາຍບາດນີ້ເນາະ. ເອົ້າ ແຂ້ວທາງລຸ່ມມັນມີສາມເຫຼັ້ມ. ແຂ້ວທາງລຸ່ມເພິ່ນມີສາມເຫຼັ້ມພີ່ນ້ອງເນາະ ທາງເທິງເພິ່ນມີເຕັມເລີຍ. ໃສໆ ນ້ອງຈັບແດ່ ອຶບ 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 ສະບາຍດີ ນີ້ ສະບາຍດີຈ້າເນາະ ຈ້າເດີ ສະບາຍດີ ເດີ ສະບາຍດີ ສະບາຍດີ. ແຂ້ວເຕັມປາກຢູ່ທາງເທິງຫັ້ນນະ. ຈ້າເປັນແຫຼະ ເກັ່ງ ເກັ່ງ ເກັ່ງ. ໂອ້ ພີ່ນ້ອງເນາະ ເອີຍ ຄືຊິດີໃຈລະ ບໍ່ໄດ້ເຫັນແຕ່ເຫິງນະພີ່ນ້ອງເນາະ. ນ້ອງຮາງກໍຈັກເດືອນແລ້ວນີ້ ຊິຄອດອີກແລ້ວນີ້ເນາະ. ໂອ້ຍ ເນາະ ເອົາ ກໍໃຫ້ແຂງແຮງທັງແມ່ທັງລູກ. ຄອດເອງບໍ່ ຫຼືວ່າໄປໂຮງໝໍບາດນີ້? ໄປໂຮງໝໍ ໄປໂຮງໝໍອີກ ຄ່າໃຊ້ຈ່າຍອີກແລ້ວພີ່ນ້ອງເນາະ. ອຶບ ອຶບ ເອີຍ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ເພິ່ນ ໝໍບອກວ່າຜູ້ຍິງຫຼືຜູ້ຊາຍນ້ອງ? ຈັກແລ້ວ ເຮົາບໍ່ໄດ້ໄປກວດ ບໍ່ໄດ້ໄປຕວດເລີຍ. ອາເຈືອງນ້ອຍເອີຍເນາະ. ອາຈາ ເນາະ ອາຈາ ອາຈາ ແຕະ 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 ແລ້ວກໍຍ່າງໄດ້ຄືອິນເຕີແລ້ວບາດນີ້ເດີ. ເອົາ ເອົາ ຈັ່ງໃດກໍຍ່າງໄດ້ຄືອິນເຕີແລ້ວບາດນີ້. ເຮັດຫຍັງ ຍ່ຽວເຮຍບາດນີ້. ອຶບ ມຸດມັດແລ້ວບາດນີ້ ຢາກອາບນ້ຳແລ້ວເດ້ບາດນີ້ ຢາກຖອດຜ້າແລ້ວເດ້ບາດນີ້. ປິດໄວ້ກ່ອນລູກ ປິດໄວ້ກ່ອນ. ເອີຍ ພະລັກເອີຍເນາະ. ຊົງຜົມກໍເທ່ຊ້ຳບາດນີ້. ເປີ້ອີກຈັກບາດຢູ່ ເປີ້ອີກຈັກບາດດູ. ຕະ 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 ເທັງຈະ ຕະ ເທັງຈະ. ຂີ້ອ້ອນອີກໜ້ອຍໜຶ່ງກໍໄດ້ເນາະ. ເອົາ ສັກສາວອອນເພິ່ນຊິຢູ່ເຮືອນຫຼືບໍ່ພີ່ນ້ອງ ຈັກໜ້ອຍຈັ່ງແວະໄປເນາະ. ເຮີ້ຍ ນ້ອງອາເຈືອງເພິ່ນບໍ່ຢູ່ຊ້ຳເນາະ. ເລີຍ ເອົາ ກໍມີແຕ່ຊິໄປເບິ່ງທາງສາວອອນກ່ອນເດີນ້ອງຮາງເດີເນາະ. ມັນຊິຄ່ຳເດ້ ມາມື້ກີ້ນີ້ພີ່ນ້ອງເນາະ ລົດກໍເອົາລົງມາແຕ່ທ້າຍລົດບ່າວບຸນ ຕີນຮົ່ວ ຢາງຮົ່ວວ່າຊັ້ນຊະ ລົດກໍໄດ້ ໄປປ່ຽນມື້ກີ້ນີ້ກໍ 70 ພັນ. 100 ບາດພໍດີເນາະ. ເປັນຊາດວາດສະໜາເພິ່ນ. ໂອ້ຍ ໄປເຝົ້າອັນອາບນ້ຳໃຫ້ລູກ ໃສ່ເສື້ອຜ້າແຫ້ງໆ ເຈົ້າກໍຊັກຜົ້ງຊັກຜ້າເຈົ້າເດີ ເດີ ຕັ້ງອັນ ເຮົາຊິໄປອັນຫາສາວອອນກ່ອນ. ຢ່າລືມອຸ່ນເດີລະ ອັນນະ ອັນຈຳເອັນນະ ມັນຈັ່ງບໍ່ມີໄຂ້. ເອີ ເຈົ້າ ບໍ່ໃຫ້ລູກ ບໍ່ໃຫ້. ເຮົາຢາກໄດ້ໂທລະສັບເດ້ນີ້. ສະບາຍດີປ້າລຸງ ສະບາຍດີກ່ອນ ຕຸຈາເດີ ຕຸຈາກ່ອນ ຕຸຈາກ່ອນ ຕຸຈາດູ ຕຸຈາ ຕຸຈາ. ເອົາ ໄປແລ້ວພີ່ນ້ອງເນາະ ໄປກັນເດີນ້ອງຮັງເດີ ສະບາຍດີເນາະ. ໂດຍ ໃສ່ ຊິລອງອັນ ເລາະເບິ່ງຈັກໜ້ອຍກ່ອນເນາະ ເຮືອນຊານບ້ານຊ່ອງນ້ອງເພິ່ນ. ໂອ້ຍ ຄືວ່າເຄື່ອງປູກຂອງຝັງກັນເຕັມບ້ານຢູ່ພີ່ນ້ອງເນາະ ຫ້ອງນ້ຳຫ້ອງໃນສະຫວາດສະເຫວີຍ ສະອາດສະອ້າງ ງາມຫູງາມຕາແຮງອີ່ຫຼີນີ້ເນາະ. ເອົາ ໄປພີ່ນ້ອງເນາະ ພຸ້ນແຫຼະ ພໍ້ກັນຢູ່ເຮືອນສາວອອນ ເພິ່ນຢູ່ເຮືອນຢູ່ບໍ່ເດ້ເນາະ ມື້ນີ້ເນາະ. ໃສ່ ສ່ອງໄປກໍຄືວ່າບໍ່ເຫັນນະເນາະ. ໄປພີ່ນ້ອງເນາະ ເອົາ ມາແລ້ວພີ່ນ້ອງເນາະ ສາວອອນພ້ອມລູກສາວຫຼ້າເພິ່ນໃຫຍ່ແລ້ວ. ສະບາຍດີທັງສາວອອນ. ໂດຍ ໄປພຸ້ນແຫຼະ ໄປອັນເຮືອນຊານກ່ອນເນາະ. ໂອ້ຍ ເປັນແນວໃດ ສະພາບແວດລ້ອມ ສະອາດສະອ້າງຄືເກົ່າພີ່ນ້ອງເນາະ. ເຮືອນຊານບ້ານຊ່ອງເພິ່ນ ຄືວ່າມີທຸລະກິດໃໝ່ບໍ່ສາວອອນ? ມີທຸລະກິດສ່ວນຕົວບໍ່? ສັງອັນຂາຍແກລັມໄຮບໍ່? ເອົາເນາະ ລ້ຽງລູກຜູ້ດຽວສີ່ຄົນພີ່ນ້ອງເນາະ. ມາແຕ່ຂາຍມົດແດງ ຂາຍທຸກຢ່າງອີ່ຫຼີນີ້ເນາະ. ໂອ້ຍ ຖ້າວ່າມີອັນຜູ້ທີ່ເປັນອົກເປັນໃຈໃສ່ກັນນີ້ ຄືຊິຄັກບໍ່ເວົ້ານີ້ເນາະ. ໃສໆ ຂໍອະນຸຍາດຟັງສຽງແດ່ທາງສາວອອນ. ໂດຍ ເອົາ ສະບາຍດີປ້າລຸງອີກເທື່ອໜຶ່ງພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍ ລູກເຕົ້າໄປໃສເບິດແລ້ວນີ້? ໄປຫຼິ້ນ. ໂດຍ ເອົາ ຂອງຝາກຈາກເຊໂນ ທາງຜູ້ໃຫຍ່ເພິ່ນຝາກຊື້ມາໃຫ້ເນາະ ເປັນທາງຮ້ານແມ່ນ້ອງອິນເຕີເພິ່ນເນາະ. ໂດຍ ເອົາ ໄວ້ກ່ອນເດີ. ໂດຍ ຂໍອະນຸຍາດເດີ. ເປັນຈ້າເປັນບໍ່ລູກ? ເປັນຈ້າ. ຜູ້ນີ້ກັບອັນນ້ອງພະລັກ ໃຜເກີດກ່ອນກັນສາວອອນ? ລູກລາວເກີດກ່ອນ. ລູກອັນເພິ່ນເກີດກ່ອນເນາະ. ໂດຍ ລູກລາວໄດ້ເກີດເດືອນໜຶ່ງ. ລູກເພິ່ນເກີດກ່ອນເດືອນໜຶ່ງ ນ້ອງພະລັກເກີດກ່ອນເດືອນໜຶ່ງ. ອັນນີ້ຊື່ນ້ອງແນວໃດເອີຍ? ຕົງເພິ່ນກໍເຫັນຢູ່ບໍ່ພີ່ນ້ອງ? ວັນໃໝ່. ໂດຍ ເອົາ ພີ່ນ້ອງເນາະ ເອົາ ລູກລາວເກີດກ່ອນເດືອນໜຶ່ງເນາະ. ໂດຍ ອັນນີ້ບໍ່ກະຕິກໄປຂາຍກະແລັມນັ້ນ? ໂດຍ ຂໍອະນຸຍາດເບິ່ງເດີ. ໂດຍ ຊື້ງ່າຍຂາຍໝານອີ່ຫຼີນີ້ເນາະ. ໂດຍ ໂອ້ ຂາຍອັນເທົ່າໃດຫັ້ນ? ເຮັດແນວໃດ? ກະແລັມຂາຍ 2000 ອັນລະ 2000. ໂດຍ ໃຫ້ກະແລັມບໍ່ ຫຼືແນວໃດ? ເຮັດແນວໃດກະແລັມເຈົ້ານີ້? ຂາຍ ຕົ້ມໃສ່ນ້ຳຕອງນ້ຳຕານນີ້ແຫຼະເນາະ. ໂດຍ ເອົາລອກໄປເຮັດນ້ຳ ຄືນ້ຳໂອລ້ຽງ ແລ້ວກໍໃຫ້ ໄດ້ 50 ພັນ ໄດ້ 50 ພັນ. ໂດຍ ໄປກັບແມ່ນ້ອງ ຂາຍກັບແມ່ນ້ອງເອິງສອງສ່ຽວ. ໂອ້ ຂາຍກັບແມ່ນ້ອງເອິງເພິ່ນສອງສ່ຽວ ພາກັນໄປເນາະ. ໂດຍ ເຈົ້າໄປແຊ່ຊ່ວງຜິດ ໃຊ້ແຊ່ນ້ຳກ້ອນແຊ່ແຂງຫັ້ນນະ? ບໍ່ມີ. ອ້າວ ບໍ່ມີຕູ້ເຢັນ. ບໍ່ມີຕູ້ເຢັນ ແລ້ວກໍ ຊື້ເອົາ. ອໍ ຊື້ແລ້ວກໍໄປຂາຍຕໍ່ເພິ່ນ. ໂດຍ ພີ່ນ້ອງເນາະ ມື້ນັ້ນເຮົາເຮັດກາງຄືນເດ້ ເຮົາຊື້ນ້ຳຫວານ ເຮົາເຮັດກາງຄືນ. ໂດຍ ບໍ່ມີບ່ອນແຊ່ ເຮົາຢາກຂໍແຊ່ເຮືອນນ້ອງເຮົາ ແຕ່ເຮົາແບບແລ້ວ 11 ໂມງ ນ້ອງເຮົາໄປແລ້ວເດ້. ນ້ອງເພິ່ນ ນ້ອງສອນບໍ່ຢູ່. ໂດຍ ເນາະ ຄຳວ່າ ຂະມັງ ຂະມັງເລີຍບາດນີ້. ໂດຍ ຂະມັງຢາກແຊ່. ຖ້າວ່າເຮັດແລ້ວກໍເອົາໄປຝາກແຊ່ຊ່ອງຟິດເຮືອນນ້ອງສອນເນາະ. ໂດຍ ເພາະວ່າເພິ່ນກໍບໍ່ໄດ້ຄ່ອຍໃຊ້ກັບອັນຊ່ອງຟິດ ສະນັ້ນຈັກຊິແຊ່ຫຍັງເນາະ. ກໍດີຄືກັນນະພີ່ນ້ອງເນາະ ເພາະວ່າເພິ່ນກໍພໍໄດ້ຂາຍຈຸນເຈືອຄອບຄົວເພິ່ນເລັກນ້ອຍວ່າຊັ້ນຊະເນາະ. ເອົາ ທີ່ຂາຍ ເມື່ອທີ່ຂາຍມົດແດງເມື່ອກີ້ນີ້ໄດ້ 30 ພັນ. ຂາຍແນວໃດ? ກອງ 10 ພັນບໍ່? ໂດຍ ເຮົາເຮັດໃສ່ກອງ ກອງ 10 ພັນ 10 ພັນ ເຮົາ ເອົາ 10 ພັນໄປກໍໄດ້ເນາະ. ເຮົາໃຫ້ລູກເຮົາເອົາກ່ອນເດີ. ໂດຍ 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 ຂໍອະນຸຍາດເດີ. ໂດຍ ໂດຍ ເອົາ ລູກສາວລາວຢູ່ພຸ້ນພີ່ນ້ອງ ໃຄດອກລູກລາວ. ແນ່ໆ ຄອນ ແນ່ຄອນ ຕອນ ເອົານ້ອງໄດ້ຢູ່. ເອົາ ຖ້າເພິ່ນຈັກໜ້ອຍພີ່ນ້ອງເນາະ. ເອົາ ພີ່ນ້ອງເນາະ ແມ່ລ້ຽງດ່ຽວເນາະ ກະເປັນກຳລັງໃຈໃຫ້ຄືເກົ່າເດີ ທາງສາວອອນເນາະ. ໂດຍ ເປັນໃດ ອັນ ທາງອັນ ຄືວ່າໄປເບິ່ງທາງຜູ້ເປັນຜົວບໍ່? ໂດຍ ເປັນແນວໃດ ເພິ່ນເຫັນໜ້າເຫັນຕາກັນແລ້ວບໍ່? ເຫັນແລ້ວ ເຫັນແບບລາວເຈັບເດ້. ລາວເຈັບເປັນບວມ. ໂອ້ ລາວເປັນບວມ. ໂດຍ. ສ່ວນມາກຊິເປັນແນວນັ້ນເດ້ພີ່ນ້ອງເນາະ ແຕ່ວ່າຄົນເຮົາ ເຈົ້າຂໍໂທດຂໍອະໄພເນາະ ແຕ່ວ່າຢູ່ນອກແລ້ວເຮົາເສບສິ່ງເສບຕິດເຂົ້າໄປ ຊິຈ່ອຍຜອມຫອມແຫ້ງເຂົ້າ. ໂດຍ. ພໍເຂົ້າໄປຢູ່ໃນປຸບ ວຽກກໍບໍ່ໄດ້ໜັກປານໃດດອກ ແຕ່ກໍເຮັດເປັນໂມງເປັນເວລາຫັ້ນນະ ໃຫ້ມັນລືມໄປຫັ້ນນະເນາະ ຄືວ່າສູນບຳບັດ ເຂົ້າໄປຢູ່ຫັ້ນແລ້ວກໍບໍ່ໄດ້ຫຼິ້ນຫື່ຫຼິ້ນຢາ ແລ້ວກໍກິນ ແລ້ວກໍນອນ ແລ້ວກໍອ້ວນຂຶ້ນ ອ້ວນຂຶ້ນ ແລ້ວແຕ່ເປັນຕຸ່ມເປັນຕໍ ເປັນອັນເຮັດເປັນເຮືອນນີ້ເປັນກັນທຸກຄົນຢູ່ແລ້ວ ເພາະວ່າຢູ່ຫັ້ນເພິ່ນອາບນ້ຳບໍ່ຄ່ອຍທົ່ວເຖິງ. ກຳລັງຊິດີແລ້ວ ເປັນຕຸ່ມເດ້ລາວ. ນັ້ນເດ ກຳລັງຊິເຊົາແລ້ວເດ. ລາວເປັນບວມນັ້ນ ເຮົາຄິດຮອດແຮງເດ້. ເຮົາຢາກຄິດນຳມັນ ເພິ່ນຢ້ານເພິ່ນເປັນບວມນີ້ເນາະ. ໂດຍ. ບໍ່ເປັນຫຍັງສາວອ່ອນເດ້ ຄົນບ້ານຂ້ອຍນີ້ ເຂົາເຂົ້າໄປສອງສາມເທື່ອ ເປັນບວມອອກມາກໍບໍ່ເປັນຫຍັງ ເພາະວ່າມັນເປັນ ຮ່າງກາຍຂອງຄົນເຮົາມັນປັບສະພາບ. ຕອນທີ່ເຮົາເມືອຢ້ຽມຢາມນັ້ນ ເຮົາແບບ ເຮົາພັກຜ່ອນເຮືອນເອື້ອຍວັດນັ້ນ ແບບເອື້ອຍວັດເວົ້າແບບນີ້ໃສ່ເຮົາ ລະວ່າແບບ ອ້າຍເຮົາໄປບຳບັດຄືກັນ ລະວ່າ ໂດຍ. ເປັນບວມດົນນີ້ ລະວ່າຕາຍເດ້ ນັ້ນເຮົາເປັນຫ່ວງແຮງເດ້. ຄັນຊື້ຢາໄຄແນ່. ມີຢາໃຫ້ກິນບໍ່? ອັນເປັນບວມເຊົາບໍ່? ເຮົາຍັງບໍ່ໄດ້ຊື້ຢາ ເຮົາບໍ່ຮູ້ເດ້. ໂດຍ. ຈັກຢາຫຍັງເນາະ ຈັກຢາຫຍັງ ທາງເຮົາກໍບໍ່ຮູ້ ຢາຫຍັງ ແລ້ວໃຜຮູ້ຄອມເມັນມາບອກແດ່. ໂດຍ. ເປັນບວມນີ້ເກີດຈາກ ທາງບ່າວເຜິ້ງຄິດວ່າ ເຮົາກິນແລ້ວເຮົາບໍ່ໄດ້ຄ່ອຍອອກແຮງງານໜັກ ຫຼືວ່າເຮົາບໍ່ໄດ້ເສບຢາ ແລ້ວມັນອ້ວນຂຶ້ນບວມຂຶ້ນ ເພິ່ນເອີ້ນວ່າເປັນບວມພີ່ນ້ອງເນາະ. ຄົນບ້ານຂ້ອຍສາວອ່ອນບໍ່ຕ້ອງຫ່ວງ ໂດຍ ເນາະ ນອກຈາກເພິ່ນເປັນອັນໂລກຂອງໂຕເຈົ້າຂອງເອງອີກຫັ້ນນະ. ຄົນບ້ານຂ້ອຍນີ້ ສາມສີ່ເທື່ອເຂົ້າໄປອອກມາແລ້ວກະເປັນບວມອອກມາແລ້ວກະອ້ວນຂາວ ຂາວບໍ່ຜົວເຈົ້າ? ຂາວ. ອ້ວນຂາວເນາະ. ໂດຍ. ຄົນອ້ວນທີ່ມີມັນນີ້ຄືວ່າຄົນສະບາຍແຫຼະເນາະ ກໍບໍ່ຖືວ່າຕົກທຸກໄດ້ຍາກ ຄືເຮົາຢູ່ນອກຊີ້ແຫຼະ ຈ່ອຍຜອມຫອມແຫ້ງ ຄືເຮົາເຮັດວຽກເຮັດງານເນາະ ມັນທຳມະດາຢູ່ຫັ້ນ ຄືວ່າການອ້ວນຂຶ້ນບວມຂຶ້ນ ຖືວ່າເປັນເລື່ອງທຳມະດາ ເລື່ອງປົກກະຕິເລີຍແຫຼະພີ່ນ້ອງເນາະ. ຜູ້ບາງຄົນບັດຈ່ອຍຜອມຫອມແຫ້ງກໍມີໄດ໋ພີ່ນ້ອງເນາະ. ບາງຄົນກໍລົງແດງແດ່ຫັ້ນນະ 50-50 ແຫຼະພີ່ນ້ອງເນາະ. ເຮົາຂາຍກະແລັມໝົດໃຫ້ລູກເຮົາ ແບບເຮົາຂາຍແບບ ເຂົາຂາຍຫຼາຍເດ້ ຂາຍໝາກສາລີແດ່ ຂາຍໝາກຫຸ່ງແດ່ ແລ້ວຂາຍຕຳໝາກປຸ້ນແດ່. ຂາຍຕຳກະຫຸ່ງ ຂາຍຕຳໝາກຫຸ່ງ ຂາຍກະປຸ້ນບໍ່ຢູ່ໃນງານນີ້? ໂດຍ ຫຼາຍ ແລ້ວຂາຍ ເນາະ. ແຕ່ມື້ວານນີ້ 40 ພັນ ເຮົາໃຫ້ລູກເຮົາຊື້ເດ້. ໂດຍ. ຄັນບໍ່ໃຫ້ລະລູກເຮົາແອວ. ມື້ນີ້ ມື້ນີ້ 35 ໝົດມື້ນີ້. ລູກໃຊ້ໄປ 35 ພັນບໍ່ ຫຼືວ່າໄດ້? ໂດຍ. ມື້ວານນີ້ 40 ພັນເຮົາໃຫ້. ໂອ້ ມື້ວານນີ້ກໍລາວຂາຍ ມື້ນີ້ກໍລາວຂາຍ. ໂດຍ. ຫຼືວ່າລູກເພິ່ນກໍສີ່ຄົນພຸ້ນເນາະ ອັນຜູ້ເປັນເອື້ອຍນີ້ເຂົ້າໂຮງຮຽນແລ້ວເນາະ? ໂດຍ ສອງຄົນເຂົ້າໂຮງຮຽນ. ສອງຄົນເຂົ້າໂຮງຮຽນ ໄຄຢູ່ດອກ ໂຮງຮຽນກໍຢູ່ນີ້ບ້ານສະແລວນີ້ແຫຼະພີ່ນ້ອງເນາະ ຂ້າງເຮືອນສາວແຊເນາະ ໂດຍ ແມ່ນ້ອງສາລາເພິ່ນເນາະ. ເອົາເນາະ ເລື່ອງການນັ້ນການຮຽນນີ້ກະຢາກໃຫ້ໜັກແໜ້ນນຳແດ່ຫັ້ນແຫຼະເລື່ອງນີ້ເນາະ ລູກເຕົ້າກະໃຫ້ຮຽນ ຕັ້ງໃຈອອກສາຫັ້ນນະ. ມື້ເຮົາໄປຢ້ຽມຢາມຜົວເຮົາ ໂດຍ ມື້ນັ້ນເຮົາແບບເຮົາບໍ່ຮູ້ເດ້ ຈັກຜົວເຮົາຢູ່ບ່ອນໃດ ເຮົາຈອດບ່ອນຫຼັກ 6 ນັ້ນ ເຮົາຈອດ ເຮົາຖາມເຈົ້າ ລາວຢູ່ບ່ອນທາງນັ້ນເດ້ ເຮົາຖາມ ໂດຍ ເຮົາໃຫ້ລາວ 140,000 ລາວບໍ່ໄດ້ເອົາ ລາວເຫັນເຮົາໄຫ້ເດ້ ລາວວ່າ ເອົ້າ ມາຢູ່ນີ້ກະນ້ຳຕາໄຫຼ ເຮົາຄິດຮອດຜົວບໍ່ ເຮົາເວົ້າຄິດຮອດຜົວ ຈັກໜ້ອຍລາວເວົ້າໃສ່ເຮົາ ຈັກໜ້ອຍເຫັນລະຜົວ ບໍ່ຕ້ອງໄຫ້ ລາວເວົ້າ. ເພິ່ນຜູ້ຢູ່ໃນທາງໜ້າ ໂດຍ ຄຸມຂັງຫັ້ນເນາະ. ໂດຍ ເຮົາອອກມາ ແບບລາວອ່ານຊື່ບໍ່ ຜົວເຈົ້າບໍ່ໄດ້ຢູ່ນີ້ ລາວເວົ້າ. ເຮົາແບບລາວເວົ້າໄປຢູ່ບ່ອນຫຼັກ 13 ນັ້ນ ລາວເວົ້າ. ເພິ່ນຍ້າຍໄປຫຼັກ 13 ແລ້ວບໍ່? ໂດຍ. ໂອ້ ເພິ່ນໃກ້ຊິໄດ້ອອກແລ້ວນີ້ເນາະ. ຈັກປີກໍເພິ່ນເຂົ້າ ສອງບໍ່ ຫຼື ສາມ? ລາວວ່າ 3 ປີ ເຮົາໄດ້ຍິນເຂົາຈັນເວົ້າ. 3 ປີ. ໂດຍ. ອີກເດ້ນີ້ ປີປາຍເດ້ນີ້ ປີປາຍນີ້ກໍອົດເອົາເນາະ. ໂດຍ. ຮອດແລ້ວເດ້ປີປາຍນີ້ເນາະ. ຮອດ ປີປາຍ ປີໜຶ່ງ. ປີໜຶ່ງ ປີປາຍ. ຮອດເດືອນ 3 ນີ້ກໍປີໜຶ່ງ. ໂອ້ ເດືອນ 3 ນີ້ປີໜຶ່ງ. ໂດຍ. ຜົ ຜົວເຮົາໄປບຳບັດເດືອນ 3. ໂດຍ. ແບບເຮົາເກີດລູກເຮົາເດືອນ 3 ກໍຜົວເຮົາເປັນແຮງເລີຍເດ້ ເປັນບ້າແຮງ. ໂດຍ. ກໍເຮົາແບບເຮົາຢູ່ກຳ ໂດຍ 3 ມື້ເຮົາຢູ່ກຳ ກໍຜົວເຮົາໄລ່ເຮົາເລີຍ. ແລະ ອົດເອົາເນາະ ໂດຍ ເພື່ອອະນາຄົດທີ່ດີຂອງຊຸມເຈົ້າເອງຫັ້ນແຫຼະ. ສົມມຸດວ່າເພິ່ນຍັງບໍ່ຫາຍບໍ່ເຊົາ ເພິ່ນອອກມາກໍຊິເປັນຄືເກົ່ານີ້ແຫຼະ. ເປັນແບບນີ້ກໍບັດໜ້າບັດໃນ ບັດສົມມຸດວ່າບໍ່ເອົາເພິ່ນໄປນີ້ ໄປເຮັດທຳລາຍຄອກທຳລາຍຄົນ ເພິ່ນຈັບໄປນີ້ບໍ່ໄດ້ມີສິດອອກໃດຫັ້ນນາ. ໂດຍ. ເນາະ. ແຕ່ເຮົາຢາກບໍ່ໃຫ້ອອກ. ແມ່ນຫັ້ນແຫຼະ ເຈົ້າອົດເອົາກ່ອນເນາະ. ໂດຍ ອອກມາແລ້ວເພິ່ນ ເຮົາແບບເຮົາຄິດຮອດກໍເຮົາອົດເອົາ ແບບ ແມ່ນແຫຼະ. ຄິດຮອດແບບ ຄືເຂົາກໍເປັນກຳລັງໃຈເຮົາເດ້. ແມ່ນ ລາວເຫັນເຮົາໄຫ້ຕະຫຼອດ ລາວວ່າ ບໍ່ຕ້ອງຄິດຮອດແມ່ຄອນເອີຍ ຜົວເຈົ້າຢູ່ກໍເຈົ້າລຳບາກແຮງ. ຜົວເຈົ້າໄປແລ້ວກໍເຈົ້າຄິດຮອດກໍອົດເອົາ ຕັ້ງໃຈລ້ຽງລູກ. ແມ່ນຫັ້ນແຫຼະ ມີຄົນບອກຢູ່ເນາະ. ໂດຍ ມີຄົນໃນບ້ານນີ້ກໍ ໂດຍ ເປັນກຳລັງໃຈເຮົາ. ແນ່ ເພິ່ນກໍຍັງແນມເຫັນໃນຈຸດທີ່ແບບວ່າ ຄື ອັນນັ້ນເດ້ ແບບເຈົ້າແຕ່ເກົ່ານີ້ຍັງຜົວເຈົ້າລຳບາກແຮງ ໄປໃສກໍລຳບາກ ລູກກໍຍັງນ້ອຍ. ແມ່ນ ຕອນນີ້ລູກເຈົ້າຍ່າງໄດ້ນີ້ກໍ ເຈົ້າກໍສະບາຍຂຶ້ນອີກນີ້ເນາະ. ໂດຍ ນີ້ສະບາຍແດ່ໜ້ອຍໜຶ່ງ ສະບາຍ ແບບສະບາຍຢູ່ຜູ້ດຽວນີ້ ບໍ່ໄດ້ໃຜຫຍຸ້ງໂຍຍເດ້. ນີ້ເນາະ. ຄິດຮອດກໍຄິດຮອດຢູ່ຜົວ. ໂດຍ. ຄັນຜົວອອກມາກໍເປັນຄືເກົ່າອີກ. ແມ່ນ ນັ້ນແຫຼະ ໃຫ້ອົດເອົາກ່ອນເນາະ. ໂດຍ. ຄິດຮອດຈັ່ງໃດກໍອົດເອົາ ເພື່ອອະນາຄົດ. ສົມມຸດຜົວເຈົ້າອອກມາ ລາວເຊົາປຸບ ເຈົ້າມາ ເຈົ້າຫາຂອງຫາເຂົ້າຫາຂອງມາ ຜົວເຈົ້າເປັນຈິດເປັນໃຈ ໄປຂາຍຢູ່ຫວຽດ ສ້າງເນື້ອສ້າງໂຕ ບາດນີ້ກໍໃຫ້ຄິດໃສ່ຈຸດນັ້ນເດີ. ໂດຍ ເນາະ ຢ່າໃຫ້ຄິດວ່າ ໂອ້ຍ ຢາກໃຫ້ຜົວອອກມາເດ້ ເປັນຄືເກົ່າ ກໍຊິອົດເອົາ ຊິບໍ່ໄດ້ໃດ. ໂດຍ. ກໍຄິດວ່າເພິ່ນຢູ່ຫັ້ນອີກປີໜຶ່ງ ເພິ່ນອອກມາກະ ເພື່ອເພິ່ນເປັນອົກເປັນໃຈ ເຈົ້າໄປຫາຂອງມາຂາຍ ເພິ່ນເອົາໄປຂາຍຢູ່ຫວຽດນະ ຊ່ອຍກັນສ້າງ. ຍາມຜົວເຮົາ ຜົວເຮົາວ່າ ເມຍເອີຍ ມື້ໃດເຈົ້າຊິເອົາອອກເຮົາ ເຮົາວ່າເຮົາບໍ່ຮູ້ແຫຼະ ເຈົ້າເຮັດຜິດໂຕເຈົ້າເອງ. ໂດຍ. ເຮົາໃຫ້ເຮົາຊ່ອຍ ເຮົາຊ່ອຍບໍ່ໄດ້. ໂດຍ ໂດຍເນາະ ເອົາ ກະຄືວ່າແຫຼະພີ່ນ້ອງເນາະ ກຳນົດເພິ່ນ 3 ປີເນາະ ກະຂໍໃຫ້ເພິ່ນອອກມາ ກະຂໍໃຫ້ເພິ່ນຫາຍເພິ່ນເຊົາພີ່ນ້ອງ ໃຫ້ເພິ່ນບໍ່ເຂົ້າໄປຫຍຸ້ງກ່ຽວກັບສິ່ງເສບຕິດນີ້ ກະເປັນຜູ້ເປັນຄົນແຫຼະພີ່ນ້ອງເນາະ. ໄວລຸ້ນຊຸມື້ນີ້ໃນບ້ານໃນຊ່ອງເນາະ ບໍ່ວ່າຢູ່ໃສ ຖ້າວ່າບໍ່ຕິດຫືດຕິດຢານີ້ ຖືວ່າ ໂອ້ ເປັນບຸນອັນປະເສີດແລ້ວແຫຼະ ວ່າຊັ້ນຊະເນາະ. ບໍ່ໄດ້ຫວັງຫຍັງຫຼາຍພີ່ນ້ອງເນາະ. ເອົ້າ ຄັນຊັ້ນທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເນາະ. ກໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເນາະ ທີ່ມີເຂົ້າຂອງມາມອບໃຫ້ທັງສອງຄອບຄົວເພິ່ນ ສາມຄອບຄົວ ທັງສາມສາວເພິ່ນນຳພີ່ນ້ອງເນາະ. ທາງແມ່ນ້ອງອິນເຕີເພິ່ນເນາະ ຝາກມາຕ້ອນສາມສາວນ້ອຍເພິ່ນເນາະ. ໂອ້ຍ ເອົ້າ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີ ທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ແບນມືໄດ້ແກ້ວມະນີໂຊກເນາະ. ອ້າຍບໍ່ໃຫ້ພານ ມານບໍ່ໃຫ້ບຽດເດີເນາະ. ເອົ້າ ທີ່ສຳຄັນກໍໃຫ້ສຸຂະພາບອະນາໄມຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ. ສາທຸເນາະ. ສາທຸ ເຮົາ ໂດຍ ຂອບຄຸນ ຂອບບຸນ FC ທຸກຄົນເດີ ທັງໝົດ FC ທຸກຜູ້ທຸກຄົນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍທັງໝົດ FC ທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍເດີ. ສາທຸ. ສາທຸເນາະ. ໄປ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເນາະ. ຄ່ອຍຄ່ຳລົງແລງແລ້ວ. ເອົາ ມີແຕ່ສູ້ໆເດີສາວອອນເດີ. ໂດຍ. ເຮົາເປັນກຳລັງໃຈໃຫ້. ໂດຍ. ຂໍອະນຸຍາດ ໄປລະ ຂອບໃຈຫຼາຍໆເດີ. ສະບາຍດີ ສະບາຍດີ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເນາະ. ຄ່ອຍຄ່ຳລົງແລງແລ້ວມື້ນີ້ກໍໄດ້. ເອົາ ລາວກໍຢາກເຮັດຢາກຫາ ສຸດແຕ່ລາວຢາກເຮັດຢາກຫາພີ່ນ້ອງເນາະ. ຫາຮັບຂອງມາຂາຍຕໍ່ເນາະ ໄດ້ເກັບເລັກປະສົມນ້ອຍ ພໍໄດ້ຄ່າຂະໜົມລູກ ລູກສາວກໍໃຫຍ່ເບິດແລ້ວ ຈັກໜ້ອຍກໍໄດ້ເນາະ ແຕ່ຢາກໄດ້ກິນຂະໜົມຂະໜົມແຫຼະ ອາຍຸ 4-5 ປີຂຶ້ນມາແລ້ວບັດນີ້ເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.